ວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ພ້ອມດ້ວຍຫົວໜ້າສຶກສາທິການ ແລະ ກິລາເມືອງຈັນທະບູລີ, ຄູ, ອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສຸກັນດາ ສາລິນທະວົງ ຮອງຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຕາງໜ້າໃຫ້ຄະນະອຳນວຍການໂຮງຮຽນ ຂໍສະແດງຄວາມຂອບໃຈຢ່າງສຸດໃຈມາຍັງລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ ທີ່ໄດ້ໃຫ້ການອຸ້ມຊູຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນ. ພ້ອມກັນນີ້, ນັກຮຽນຍັງມີໂອກາດທີ່ດີທີ່ສຸດໃນການແລກປ່ຽນຮີດຄອງປະເພນີວັດທະນະທຳອັນດີງາມ ແລະ ຍາວນານຂອງປະເທດຍີ່ປຸ່ນ ໂດຍຜ່ານກິດຈະກຳອາຫານ, ສຽງເພງ, ການນຸ່ງຖື ເປັນຕົ້ນ. ແຕ່ລະປີໂຮງຮຽນໄດ້ຈັດງານສັບປະດາພາສາສາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາ ເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານ 2 ຫາ 3 ຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ທີ່ປະເທດຍີ່ປຸ່ນໃນອະນາຄົດ.